ກະມີຄວາມຮູ້ສຶກເປັນກຽດທີ່ໄດ້ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ເນາະ, ເຊິ່ງໃນກອງປະຊຸມດັ່ງກ່າວໄດ້ຄົ້ນຄວ້າ ຫຼືວ່າເອກະພາບໃນການຄົ້ນຄວ້າບັນດາເອກະສານທີ່ສຳຄັນຂອງພັກ ເຊັ່ນວ່າໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງຂອງກຳມະການສູນກາງພັກ ແລ້ວກະແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລ້ວກະກົດລະບຽບຂອງພັກປະຊາຊົນປະຕິວັດລາວຄັ້ງສະໄໝທີ 12 ແລ້ວກະບັນຫາທີ່ສຳຄັນອີກອັນໜຶ່ງແມ່ນ ໄດ້ຄົ້ນຄວ້າພິຈາລະນາ ແລະ ໃຊ້ສິດຂອງຕົວເອງໃນການຈະຄັດເລືອກເອົາກຳມະການສູນກາງພັກສະໄໝທີ 12 ເພື່ອເປັນແກນນຳໃນການນຳພາປະເທດຊາດຂອງພວກເຮົາໃນ 5 ປີຕໍ່ໜ້າ. ສະນັ້ນ ຂ້າພະເຈົ້າກໍຮູ້ສຶກເປັນກຽດ ແລະ ດີໃຈ ຫຼັງຈາກໄດ້ເຂົ້າຮ່ວມກອງປະຊຸມສຳເລັດ ແລະ ຂ້າພະເຈົ້າກໍຈະນຳເອົາເນື້ອໃນຈິດໃຈດັ່ງກ່າວ ໄປຈັດຕັ້ງຜັນຂະຫຍາຍຢູ່ໃນອົງຄະນະພັກແຂວງຄຳມ່ວນ ກໍຄືກອງບັນຊາການ ປກສ ແຂວງຄຳມ່ວນ ເພື່ອເຮັດແນວໃດໃຫ້ກຳລັງປ້ອງກັນຄວາມສະຫງົບພາຍໃນແຂວງມີລະບຽບວິໄນເຂັ້ມງວດ ແລະ ມີການພັດທະນາເປັນກ້າວໆຂຶ້ນ ແລະ ກໍອວຍພອນໃຫ້ການນຳພັກລັດ ແລະ ການຈັດຕັ້ງທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ. ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ກໍຂໍອວຍໄຊໃຫ້ພອນບັນດາທ່ານການນຳທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ການງານຂອງບັນດາທ່ານທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ຂໍຂອບໃຈ.